ເບິ່ງກ່ອນ. ອອກ ມາແລ້ວ ຍົກຂຶ້ນສູງໆ ຄັນໂຮມ. ສຳລັບຄູ່ຊິງຫຼຽນຄຳ ຊິງຫຼຽນຄຳເປັນປະເພດ 12 ທີມ ພາຍໃນໄລຍະ 500 ແມັດ ເປັນການພົບກັນລະຫວ່າງ ແຂວງຄຳມ່ວນ ແຂວງຄຳມ່ວນຢູ່ລູນະ ທີນີ້ ຜູ້ຢູ່ລູນະ ຊິງໃຫຍ່ ມາພົບກັບໃຜ ຜູ້ພົບກັບແຂວງສະຫວັນນະເຂດ ຢູ່ລູນະທີສອງ ພວກຄູ່ຄືລູນະສີຟ້າ ວ່າໃຜຈະຄວ້າຫຼຽນຄຳ ໃຜຈະຄວ້າຫຼຽນເງິນ ເຮົາມາຕິດຕາມນຳກັນພີ່ນ້ອງເອີຍ. ມາເບິ່ງສິງເໜືອເສືອໃຕ້ນີ້ບໍ່ກ່ຽວ ເພາະວ່າຢູ່ໃນພາກກາງ ໃນນາມແຂວງສະຫວັນນະເຂດ ຮອງອັນດັບທີສອງ ໄລ່ປີ້ໄລ່ປີ້ຂຶ້ນມາ ເຖິງວ່າຈະເປັນຮອງ ເຖິງວ່າຈະເປັນຮອງກໍຕ້ອງສູ້ ເພາະວ່າຕ້ອງຮອງກໍຕ້ອງສູ້ ສ່ວນວ່າຂະບວນນັ້ນຈະໜີໄດ້ຕະຫຼອດປອດໄພ ຈະໜີໄດ້ຕະຫຼອດປອດໄພ ຕ່າງຄົນຕ່າງຟັນ ຕ່າງຄົນຕ່າງອັດ ມາແລ້ວເວີຍ. ຄຳມ່ວນມາແລ້ວ ຄຳມ່ວນຕີແຮງຈະແຊງອອກມາແລ້ວ ກ້າມໃຫຍ່ຕີແຮງຈະແຊງອອກມາແລ້ວ ສ່ວນອີກລຳໜຶ່ງໃນນາມຂອງສະຫວັນນະເຂດ ສະຫວັນນະເຂດຕອນນີ້ບົດບຽດສຽດສີຍັງບໍ່ລົດລະຄວາມພະຍາຍາມ ຍັງຈີ້ຂຶ້ນມາ ຍັງຈີ້ຂຶ້ນມາ ແຕ່ສະຖານະການຄ່ອນຂ້າງຕີລຳບາກພໍສົມຄວນ ເພາະວ່າຕອນນີ້ທັບນັກກິລາຈາກແຂວງຄຳມ່ວນຕີແຮງແຊງເລີຍ. ໄດ້ແຊງໄປ ແຊງໄດ້ແຊງໄປ ວ່າຄຳມ່ວນຈະແຊງຕະຫຼອດປອດໄພຈົນໄດ້ຫຼຽນຄຳຫຼືບໍ່ ເຮົາຕ້ອງໄປຕິດຕາມກັນ ເພາະວ່າສະຫວັນນະເຂດກໍບໍ່ລົດລະຄວາມພະຍາຍາມຂອງມັນ ເພື່ອຈະຕີແຮງແຊງຈີ້ ຕີແຮງແຊງຈີ້ ວ່າຈະຈີ້ທັນບໍ່ທັນ ທັນບໍ່ທັນ ຕອນນີ້ຂະບວນຈະໜີໄດ້ຕະຫຼອດປອດໄພ ຈະໜີໄດ້ຕະຫຼອດປອດໄພ ສ່ວນວ່າລູກໄຊຫຼ້າໃນນາມອັດຕະສະໜອງຈາກແຂວງສະຫວັນນະເຂດ ສະຫວັນຂະບວນ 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 ຂະບວນ ຂະບວນຈະແຊງແລ້ວ ຕອນນີ້ມາເບິ່ງນຳກັນພີ່ນ້ອງເອີຍ. 10 ແມັດສຸດທ້າຍ ຂະບວນ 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 ຂຶ້ນຕ່າງກັນ.